ພິມ ໜຶ່ງກ່ອງມີ 40 ແຄບຊູນ ກິນໄດ້ 20 ມື້. ແມ່ໜຶ່ງກ່ອງນີ້ນະ ໄປຢູ່ທຽບກັບເຮົາຢູ່ໄຟໄດ້ 20 ມື້ເລີຍ. ແມ່ຫຼັງເກີດບໍ່ຄວນພາດ. 20 ມື້ ຕົກສະເລ່ຍມື້ໜຶ່ງມີແຕ່ບໍ່ເກີນ 20 ພັນໃນການຢູ່ໄຟ. ແຕ່ລອງເບິ່ງແມ່ ຖ້າເຮົາໄປຊື້ອຸປະກອນຢູ່ໄຟ ໃຊ້ໄດ້ແຄ່ຄັ້ງດຽວແລ້ວຖິ້ມເລີຍ. ແຖມຊື້ແພງອີກນະ ຈັກຕຽງ ຈັກສະແໜງ ຈັກຖ່ານ ຖ່ານດຽວນີ້ກະເປົາລະເປັນແສນລະ. ຍັງເສື້ອຝ້າຍ ສິ້ນຝ້າຍ ເຄື່ອງອຸປະກອນການນຸ່ງ ແຖມມານັ່ງໝໍ້ກຳ ຕ້ອງໄດ້ມາເຝົ້າລະວັງ ຢ້ານໄຟຂ້າງຕຽງດັບ ມາເຝົ້າໃສ່ຖ່ານຢູ່ກ້ອງຕຽງ ໃສ່ຢູ່ໄຟມາແລ້ວຍັງຮ້ອນມຸດມັດ ເມື່ອຍແລະໂຕຢູ່ບໍ່ໄດ້ຄືແມ່ເປົ້ານີ້ ບອກເລີຍ ໃຈຊິຂາດ. ມາກິນພິມເດີ ງ່າຍກວ່າ ທົດແທນການຢູ່ໄຟ ຂັບນ້ຳຂັບປາ ບຳລຸງນ້ຳນົມ ຟື້ນຟູຮ່າງກາຍແມ່ຫຼັງເກີດ ປັບສົມດຸນຮໍໂມນ ປັບສົມດຸນທາດໄຟໃນຮ່າງກາຍເຮົາ ພ້ອມຊ່ວຍບຳລຸງເລືອດໃນຮ່າງກາຍເຮົາ. ພວກອາການຜິວພັນບໍ່ສົດໃສ ຢູ່ເຫຼືອງໂຊມຫຼັງເກີດ ເລືອດລົມໄຫຼວຽນບໍ່ດີ ຮ່າງກາຍມັກອ່ອນເພຍ ເມື່ອຍງ່າຍ ມັກເປັນວິນ ຜິດກຳຜິດກິ່ນ ເຈັບຫຼັງປວດແອວ ມາຈົບທີ່ພິມໂລດ ກ່ອງດຽວຈົບ. ບາງຄົນນະເກີດມາດົນ ມີອາການໜາວໃນ ມີອາການລົມພິດຢູ່ ຈົບທີ່ພິມໃນກ່ອງດຽວນີ້ເລີຍ. ກິນຕໍ່ເນື່ອງສາມກ່ອງ ກ້າກາລັນຕີຜົນຮັບເລີຍ. ໃນສາມກ່ອງ ຖ້າເຈົ້າບໍ່ຮູ້ສຶກຜົນຫຍັງເລີຍ ກັບມາຫາແມ່ເປົ້າໂລດ. ຖ້າກິນຖືກວິທີ ແລະ ກິນຕໍ່ເນື່ອງຈິງໆນະ ບາງຄົນນະ ເອົາຢາໄປແລ້ວກະ ກິນໄປແລ້ວຮູ້ສຶກວ່າເຫື່ອຕົນເອງອອກຫຼາຍເກີນໄປ ຮູ້ສຶກຮ້ອນມຸດມັດ ກະບໍ່ກ້າກິນຕໍ່. ທັງໆທີ່ເຈົ້າຮູ້ບໍ່ ພິມມັນຊ່ວຍທົດແທນການຢູ່ໄຟ. ເວລາເຈົ້າກິນເຂົ້າໄປແລ້ວ ມັນຈະມີອາການແບບຮ້ອນ ເຫື່ອອອກຫຼາຍ ກະຫາຍນ້ຳ ເໝືອນເຮົານັ່ງໄຟ ເຫັນບໍ່ ຜູ້ເຖົ້າເພິ່ນຈຶ່ງວ່າໃຫ້ເຮົາເລັ່ງກິນນ້ຳ ກິນນ້ຳໃສ່ຫຼາຍໆ ເພາະວ່າບໍ່ຢາກໃຫ້ຮ່າງກາຍເຮົາຂາດນ້ຳ ເຮົານັ່ງໄຟ ເຫື່ອເຮົາມັນຈະອອກຫຼາຍ. ກິນພິມເຂົ້າໄປແລ້ວມີອາການເຫຼົ່ານີ້ ຢ່າສູ່ແປກໃຈ ຢ່າສູ່ໄປຢ້ານ ຈິດຕົກກັງວົນ. ທັກມາປຶກສາ ທັກມາສອບຖາມແມ່ເປົ້າກ່ອນ ພ້ອມຊິແນະນຳ ເພາະວ່າຕົວເອງກິນຈິງ ຮູ້ທຸກຂັ້ນຕອນຂອງພິມເລີຍ ຮູ້ທຸກອາການວ່າກິນໄປແລ້ວອີ່ຫຍັງເປັນຈັ່ງໃດ ຈະແນະນຳໄດ້ລະອຽດ ແລະ ເຮົາບໍ່ຕ້ອງເສຍເງິນຟຣີ. ບາງຄົນຊື້ໄປກິນບໍ່ເບິດກ່ອງ ຢ້ານ ບໍ່ກ້າກິນ. ເພື່ອຫຍັງ? ເຈົ້າເປີດໃຈກິນແລ້ວ ເປັນຫຍັງເຈົ້າຄືບໍ່ກິນຕໍ່ເນື່ອງໃຫ້ມັນເບິດ? ແມ່ເປົ້າກ້າກາລັນຕີຜົນຮັບເລີຍວ່າມັນດີຈິງ ແລ້ວມາດຕະຖານການຜະລິດລະດັບສາກົນເລີຍ. ບໍ່ມີແອລກໍຮໍ ບໍ່ມີນ້ຳຕານ ບໍ່ມີສະເຕຣອຍ ບໍ່ມີຫ້າອາຫານກຸ່ມສ່ຽງ ເປັນຢາສະໝຸນໄພ 100% ສະກັດ ສະກັດນະ ບໍ່ແມ່ນບົດແລ້ວຜົງມາບັນຈຸໃນແຄບຊູນ. ອັນນີ້ສະກັດ ເຮົາສະກັດເອົາເຂັ້ມຂຸ້ນເລີຍ ແລ້ວມາບັນຈຸໃນແຄບຊູນ. ໜຶ່ງກ່ອງມີຢູ່ 40 ແຄບຊູນ ກິນໄດ້ຮອດ 20 ມື້ ຄຸ້ມສຸດຄຸ້ມ.